ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 136 ການຄວບ, ການແຍກ ແລະ ການຍຸບເລີກມູນນິທິ. ມູນນິທິສາມາດຄວບ, ແຍກ ແລະ ຍຸບເລີກຕາມຈຸດປະສົງຂອງຜູ້ສ້າງຕັ້ງມູນນິທິ. ການຄວບ, ການແຍກ ແລະ ການຍຸບເລີກມູນນິທິໃຫ້ປະຕິບັດຕາມທີ່ໄດ້ກຳນົດໄວ້ໃນມາດຕາ 117, 118 ແລະ 119 ຂອງປະມວນກົດໝາຍສະບັບນີ້ນະ. ຕົວນີ້ສະແດງວ່າ ການຄວບ, ການແຍກ ແລະ ການຍຸບເລີກນັ້ນ ບໍ່ວ່າທັງມູນນິທິ, ສະມາຄົມ ແລະ ນິຕິບຸກຄົນ ຫຼື ບໍລິສັດຈຳກັດຕ່າງໆນັ້ນ ຕ້ອງປະຕິບັດຕາມມາດຕາ 117, 118 ແລະ 119 ຂອງປະມວນກົດໝາຍສະບັບນີ້ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ມູນນິທິສາມາດຄວບ, ແຍກ ຫຼື ຍຸບເລີກໄດ້. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງທີໜຶ່ງ, ບັນດາຜູ້ກໍ່ຕັ້ງມູນນິທິໄດ້ຕົກລົງເຫັນດີຄວບມູນນິທິຊ່ວຍເຫຼືອຄົນທຸກຍາກ ກ ທີ່ສ້າງຕັ້ງຢູ່ແຂວງ ຂ ແລະ ມູນນິທິຊ່ວຍເຫຼືອຄົນທຸກຍາກ ຄ ທີ່ຕັ້ງຢູ່ແຂວງ ງ ເຂົ້າກັນເປັນມູນນິທິດຽວກັນ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ບັນດາຜູ້ກໍ່ຕັ້ງມູນນິທິເພື່ອການສຶກສາໃຫ້ແກ່ນັກຮຽນຜູ້ທີ່ຮຽນເກັ່ງ ແຕ່ມີຄວາມທຸກຍາກ ຕົກລົງເຫັນດີແຍກມູນນິທິອອກເປັນສອງມູນນິທິ ຄື ມູນນິທິເພື່ອການສຶກສາ ແລະ ມູນນິທິຊ່ວຍເຫຼືອຜູ້ທຸກຍາກ. ຕົວນີ້ຖືວ່າເປັນຕົວຢ່າງທີສອງ. ແລະ ຕໍ່ມາຕົວຢ່າງທີສາມ, ບັນດາຜູ້ກໍ່ຕັ້ງມູນນິທິເດັກດີ ຕົກລົງເຫັນດີຍຸບມູນນິທິດັ່ງກ່າວ ເນື່ອງຈາກບັນດາຜູ້ກໍ່ຕັ້ງບໍ່ມີເວລາເຄື່ອນໄຫວ ແລະ ເຮັດກິດຈະກຳ ແລະ ທຶນຮອນຂອງມູນນິທິກໍໄດ້ໝົດລົງ ແລະ ບັນດາຜູ້ກໍ່ຕັ້ງບໍ່ຕ້ອງການລະດົມທຶນອີກນະ. ຕົວນີ້ຖືວ່າເປັນຕົວຢ່າງທີສາມນະ. ທັງໝົດຖືວ່າເປັນສາມຕົວຢ່າງປະກອບໃສ່ມາດຕາ 136 ນະ. ສະນັ້ນ ການເຜີຍແຜ່ມາດຕາ 136 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.